ສະບາຍດີພໍ່ແມ່ພີ່ນ້ອງຊາວລາວທີ່ຮັກ ແລະ ນັບຖື. ຂ້າພະເຈົ້າມາຈາກມົງເຣອານ ແລະ ມາຮອດຕຣົວຣິວຽ ແລະ ກະໃນລະຫວ່າງທາງ ຂ້າພະເຈົ້າເຫັນໝູ່ນົກ ໝູ່ກາ ໝູ່ເປັດ ໝູ່ຫ່ານ ທີ່ບິນມາຈາກອາເມລິກາໃຕ້ ບິນມາໝູ່ລະໝື່ນລະແສນ. ອັນນີ້ແມ່ນໝູ່ຫ່ານຂາວ ແລະ ມີໝູ່ຫ່ານຂຽວອີກ ຫ່ານອັນນະ ດຳອີກ ທີ່ບິນມາຈາກອາເມລິກາໃຕ້ ມາຢ່າງຫຼວງຫຼາຍ. ເວລາລະດູໜາວຈະບິນກັບຄືນໄປ ແລະ ລະດູໃບໄມ້ປົ່ງ ຄືລະດູອັນນະ ແປງຕັງ ແລະ ກໍຈະບິນກັບຄືນມາເກີດລູກເກີດເຕົ້າຢູ່ນີ້ ຫາຢູ່ຫາກິນຢູ່ອາເມລິກາເໜືອ ບິນມາຈາກຮ້ອຍໄມພັນลี้ ເພື່ອບິນມາທຳມາຫາກິນ ມາຫາຢູ່ຫາກິນໃນອາເມລິກາເໜືອນີ້ ມາໝູ່ລະໝື່ນລະແສນ. ອັນນີ້ຂ້າພະເຈົ້າຫວນຄືນຄິດເຖິງຊີວິດຂອງຂ້າພະເຈົ້າ ທີ່ໜີມາຈາກປະເທດລາວ ແຕ່ມັນແຕກຕ່າງກັນຢູ່ບ່ອນວ່າ ຂ້າພະເຈົ້າໜີມາດ້ວຍຄວາມຈຳໃຈ ແລະ ຈຳເປັນ. ສ່ວນພວກຫ່ານພວກເປັດເຫຼົ່ານີ້ແມ່ນມາດ້ວຍອິດສະຫຼະພາບ ມາຫາກິນຫາຢູ່ດ້ວຍອິດສະຫຼະພາບຂອງໝູ່ສັດສາວາສິ່ງທີ່ມີຊີວິດວິນຍານ ແລະ ມີຄວາມອິດສະຫຼະພາບຢ່າງສົມບູນແບບ. ປຽບທຽບໃສ່ກັບຊີວິດຂອງຂ້າພະເຈົ້າແລ້ວແຕກຕ່າງກັນຫຼາຍ. ດັ່ງນັ້ນ ຂ້າພະເຈົ້າຢາກໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈວ່າ ຊີວິດອັນບໍ່ມີພົມແດນຂອງພວກເປັດພວກຫ່ານເຫຼົ່ານີ້ ແລະ ອິດສະຫຼະພາບທີ່ນົກເປັດເຫຼົ່ານີ້ໄດ້ຮັບການປົກປ້ອງຈາກປະເທດການາດາ ແລະ ປະເທດອາເມລິກາໃຕ້ ມັນເປັນແນວໃດ? ຂ້າພະເຈົ້າຊິຖ່າຍໃຫ້ເບິ່ງ ແລ້ວກໍໃຫ້ເປັນອັນນະ ຄລິບສັ້ນໆໃຫ້ເບິ່ງ ແລະ ສົມທຽບກັບຊີວິດຂອງຂ້າພະເຈົ້າ. ເປັນຫຼາຍໝື່ນຫຼາຍແສນ ກຳລັງບິນຢູ່ທ້ອງຟ້າ ກຳລັງຊິລົງມາກໍມີ. ອັນນີ້ນະ ອັນລົງມາແລ້ວກໍເປັນຫຼາຍໝື່ນຫຼາຍແສນຕົວ ໃຫ້ເບິ່ງເອົາ ຂາວຈະໄປເບິດເລີຍ. ອັນນີ້ຍັງນ້ອຍທີ່ສຸດ ຫາກໍເລີ່ມລົງມາ ອັນນີ້ນະ ແປວ່າໃນທ້ອງນານີ້ ແປວ່າລົງມາເປັນບ່ອນຫາຢູ່ຫາກິນຂອງເຂົາເຈົ້າ ແຕ່ທີ່ຈິງແລ້ວເປັນບ່ອນສວນປູກໝາກສາລີ ແຕ່ເຂົາເຈົ້າບໍ່ທັນເລີ່ມປູກ ອີກປະມານ 2-3 ທິດ ເຂົາເຈົ້າກໍຈະໄດ້ເລີ່ມເອົາໃນເອົານັ້ນລົງຫວ່ານແລ້ວ ແຕ່ວ່າເປັດຫ່ານພວກນີ້ຍັງຫາຢູ່ຫາກິນຢູ່ໃນນີ້ ເລີ່ມມາຫາກິນ ເປັນຫຼາຍໝື່ນຫຼາຍແສນ ຈັ່ງຊີ້ແຫຼະ. ອັນນີ້ແມ່ນຫ່ານໃຫຍ່ທີ່ສຸດ ຂ້າພະເຈົ້າຢາກໃຫ້ທ່ານຮູ້ຈັກວ່າມັນມາເກີດລູກເກີດເຕົ້າຢູ່ນີ້ ຈົນວ່າລູກໃຫຍ່ແລ້ວຈັ່ງບິນກັບຄືນຮັງ. ຂ້າພະເຈົ້າກໍປຽບທຽບໃສ່ຊີວິດຂອງຂ້າພະເຈົ້າວ່າ ມາຢູ່ອາເມລິກາເໜືອ ມາໃຫ້ລູກໄດ້ຮ່ຳໄດ້ຮຽນ ຈົບການສຶກສາລະດັບສູງຮອດສອງສາມຄົນແລ້ວ ຂ້າພະເຈົ້າກໍຄິດແນວໜຶ່ງກໍຢາກໃຫ້ລູກໄດ້ຫວນບິນກັບລາວຕ່າວຄືນບ້ານເກີດເມືອງນອນຂອງຕົນເອງ ເພື່ອສ້າງສາພັດທະນາຊາດບ້ານເມືອງຂອງເຮົາໃຫ້ກ້າວທັນຈະເລີນປະເທດອື່ນເຂົາ. ອັນນີ້ເປັນຄວາມສຳຄັນ ຖ້າວ່າຫາກຄົນເຮົາຄິດໃສ່ວ່າເກີດມາອາຍຸບໍ່ຮອດ 1000 ປີ ຫຼືວ່າບໍ່ຮອດ 200 ປີ ພໍພຽງແຕ່ 80-90 ປີກໍຕາຍໄປແລ້ວ ຈາກໂລກນີ້ໄປແລ້ວ ຈະເອົາຫຍັງໄປນຳບໍ່ໄດ້. ອັນນີ້ຢາກໃຫ້ຄິດເບິ່ງວ່າ ແຜ່ນດິນ ເຖິງວ່າຊິວ່າຂອງເຮົາ ຂອງເຮົາ ມັນກໍບໍ່ເປັນຂອງເຮົາດອກ ເພາະພຽງແຕ່ເກີດມາອາໄສ ຫຼືວ່າຜ່ານຊີວິດ ໃຊ້ຊີວິດໄລຍະຊົ່ວຄາວຊື່ໆ ຢ່າເອົາຈິງເອົາຈັງ ແລະ ຢ່າເຂັ່ນຂ້າ ເອົາໃສ່ຮ້າຍປ້າຍສີຜູ້ອື່ນ ແລ້ວກໍຄິດວ່າແຕ່ໂຕເອງຖືກຜູ້ດຽວ ຫຼືເຂົ້າໃຈໄປຜູ້ດຽວ ຝັນຜູ້ດຽວວ່າໂຕເອງສະຫຼາດກວ່າຄົນໃນໂລກນີ້ ມັນເປັນໄປບໍ່ໄດ້. ຢາກໃຫ້ທ່ານພໍ່ແມ່ພີ່ນ້ອງຄິດເບິ່ງວ່າ ຜູ້ກຳອຳນາດຄວນຈະຄິດຫາຫົນທາງໃຫ້ລາວກັບລາວໄດ້ຫວນລາວຕ່າວກັບຄືນມາຫາກັນ ມາຢູ່ຮ່ວມກັນຢ່າງສັນຕິສຸກ ທີ່ເຄີຍມີມາແຕ່ດັ້ງແຕ່ເດີມ ທີ່ປະເທດລາວເກີດມາໄດ້ພັນກວ່າປີມາແລ້ວ ແລະ ມີຄວາມສະຫງົບສຸກມາດົນນານ. ແຕ່ມາຍຸກໜຶ່ງສະໄໝໜຶ່ງ ຄົນລາວເຄິ່ງປະເທດໄດ້ແຕກຕື່ນໜີໄປ ອາໄສບ້ານເກີດເມືອງນອນຂອງປະເທດອື່ນ ມີຢູ່ທຸກມຸມໂລກ ເປັນລ້ານກວ່າຄົນຢູ່ໃນຕ່າງປະເທດ. ຂ້າພະເຈົ້າມາຫວນຄິດວ່າ ລາວເຮົາຄວນຊອກຊ່ອງທາງ ຫາຫົນທາງແກ້ໄຂ ເພື່ອໃຫ້ໄດ້ກັບມາບ້ານເກີດເມືອງນອນຂອງຕົນເອງ ບໍ່ໃນທາງໃດກໍທາງໜຶ່ງ ເພື່ອເອາະເຊາະອອມຊອມກັນໃຫ້ຖືກຕ້ອງປອງດອງ ສ້າງສາມັກຄີຊາດໃນຄັ້ງປະຫວັດສາດໃຫ້ເກີດຂຶ້ນ ຄືບໍ່ໝູ່ເປັດໝູ່ຫ່ານເຫຼົ່ານີ້ ມີຄວາມສາມັກຄີກັນ ຫາຢູ່ຫາກິນກັນຢ່າງບໍ່ໄດ້ຜິດໄດ້ຖຽງກັນ ບໍ່ໄດ້ຍາດຢູ່ທຳກິນຫຍັງກັນ ກິນແບບອິດສະຫຼະພາບ ແບ່ງປັນກັນກິນ ຫາຢູ່ຫາກິນແບບມີສັນຕິສຸກ. ຂ້າພະເຈົ້າກໍມີພຽງສັ້ນໆແຄ່ນີ້ ແຕ່ເວົ້າມາເພື່ອວ່າໃຫ້ລາວເຮົາຜູ້ຢູ່ໃນ ແລະ ຢູ່ນອກໄດ້ຫວນຄິດວ່າ ທາງໃດຊິເປັນທາງສັນຕິ, ທາງໃດຊິເປັນທາງສະຫງົບສຸກ, ທາງໃດຊິເຮັດໃຫ້ລາວເຮົາກ້າວທັນປະເທດເພື່ອນບ້ານ ແລະ ໃກ້ຄຽງກັນ ໃຫ້ມີຄວາມສີວິໄລ ແລະ ຢູ່ເຢັນເປັນສຸກໃນອະນາຄົດ. ຂອບໃຈ.